ະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກ PPK ເຊິ່ງວ່າມື້ນີ້ເນາະ ເຮົາຢູ່ໃນບັນຍາກາດໃຕ້ຕົ້ນບັກຫຸ່ງ. ອ້າວ ລືມໄມ ມີນ້ຳໃຈເອົາໄມມາໃຫ້ໃໝ່ເນາະ ຂອບໃຈເດີ. ເຊິ່ງວ່າມື້ນີ້ເນາະ ເຮົາກໍຈະພາທຸກຄົນໄປຕຳໝາກຫຸ່ງກິນນັ້ນເອງ. ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປພ້ອມໆກັນເລີຍ ໄປກັນ. ຈະເອົາໜ່ວຍເລີໝາກຫຸ່ງນີ້ນະ ເອົາໜ່ວຍນີ້ຫວາ? ເອົາບໍ່? ເອົາໜ່ວຍນີ້ບໍ່? ບໍ່ເອົາ ເອົາໜ່ວຍນີ້. ເອົາໜ່ວຍນີ້ແຫຼະ. ໂອ້ ເອົາໜ່ວຍນີ້ແຫຼະ ເຍີດີ ໜ່ວຍນີ້ນະ ເຍີກ່ອນໝູ່. ເອົາແທ້ໆລະເນີ ເອົາໜ່ວຍນີ້ເນີ. ໂອເຄ ປິດແລ້ວ. ໂອເຄ ປິດໄດ້ແລ້ວ ໄປກັນເລີຍ ລຸຍ. ແລະແລ້ວເຮົາກໍເຖິງບ່ອນທີ່ເຮົາຈະເຮັດພາລະກິດໃນການຕຳໝາກຫຸ່ງແລ້ວ. ພວກເຮົາພ້ອມບໍ່? ຖ້າພ້ອມແລ້ວເຮົາໄປເກັບກະປູກັນເລີຍ. ແລ້ວຕອນນີ້ເຮົາກໍຢູ່ກັບນ້ອງຕິ່ມເນາະ, ຕອນນີ້ນ້ອງຕິ່ມກຳລັງຂຸດປູເນາະ, ຕອນນີ້ຮູປູມັນນ້ອຍເທົ່ານີ້ຮູເນາະ. ຕອນນີ້ເນາະ ກຳລັງຂຸດ, ຕອນນີ້ຍ່າງໄປຮູໃໝ່ແລ້ວເນາະ. ແລ້ວຕອນນີ້ເຮົາກໍມີຄວາມຕັ້ງໃຈຫຼາຍທີ່ເຮັດຄລິບນີ້ເນາະ. ຕອນນີ້ກຳລັງໃສ່ແລ້ວເນາະທຸກຄົນ. ແລ້ວຕອນນີ້ໃນທີ່ສຸດກໍບໍ່ໄດ້. ໝາຍເລກ M1 ນາງສາວສຸກ ສົ່ງເຂົ້າປະກວດໂດຍບໍລິສັດດູດສ້ວມ. ວ້າຍ ຕອນນີ້ກຳລັງເກີດອີ່ຫຍັງຂຶ້ນໃນຄັນນາ? ຄວາມເປັນນາງແບບມືອາຊີບ ນາງໄດ້ລຸກຂຶ້ນມາ ແລະ ໂພສທ່າແລ້ວຍ່າງຕໍ່ດ້ວຍຄວາມສະຫງ່າງາມ. ຢູຫູ ວ້າວ! ຕອນນີ້ຄືບັນຍາກາດການຕຳສົ້ມບັກຫຸ່ງຂອງເຮົາເນາະ. ເຊຟປູ ເຊຟທີ່ດີທີ່ສຸດ ເຊຟປູນາ. ກູເຊຟກະທະລົງດູ ເຊຟກະທະລົງແຫ່ງບ້ານນາອູ ລຸ່ມແມ່ນ້ຳງິ້ວ. ກູເຊຟກະທະລົງດູ ເນາະ ອັນເນາະ. ໃສ່ມະນາວກ່ອນ ມາໃສ່ມະເຂືອກ່ອນ. ໄປຂຸດປູກັນເດີ. ແສງມືດ. ນັ້ນມັນກໍຄືຄົນບ້າແລ້ວຄັບ. ທີມງານນ້ອງເພັງພິມ ອັນນີ້ທີມງານນ້ອງຕິ່ມ ທີມງານນ້ອງປູ ອັນນີ້ຄືຄົກໝາກຫຸ່ງຂອງເຮົາເອງ. ມືກ້ອງເດີ. ບ່າເອີຍ ໄປພາໄປຂຸດປູ. ຕົກນ້ຳມັນຊິຫອບເລີຍພີ່ ປາທັງໂຕຈຶ່ງນອນມັນ. ຜົວฉัນ ນີ້ຄືຜົວ ฉัນ. ໂອເຄ. ປານັ້ນມັນຈັບໂຕເຮົາອັນນັ້ນ ຜົວສັ້ນນີ້ເນາະ ຜົວສັ້ນນີ້ເນາະ. ฉัນຈະໄມ່ແຕ່ງງານກັບໃຄ. ນີ້ກໍຄືມະນາວທີ່ເຮົາກຳລັງຊິໃຫ້ນ້ອງປູຄົນງາມໃສ່, ເຊິ່ງວ່າເປັນມະນາວທີ່ໃຫຍ່ທີ່ສຸດໃນປັດຕະພີ. ສາມໂລກເລີຍ ສາມໂລກເລີຍເນາະ. ເອົາ ມະນາວຕ່າງນຸດ ມະນຸດຕ່າງດາວ. ອາກ້ອຍ ເອົາມີດມາກັນປາດດຽວນີ້ນະ ປາດເລີຍ ບາດໂຕຕຳແລ້ວມັນກໍຈາງເຄື່ອງ. ໂອ້ ມີຟັກຫູສະຕຶກ. ສະບາຍດີ ສະບາຍດີ ສະບາຍດີ. ຫາຄົນຢູ່ ໄດ້ເປັນຄົນຈັບປູ. ຜູ້ເລີເວົ້າວຽງຈັນບໍ່ຫຼິ້ນນຳເດີ. ສະບາຍດີ. ຍັງວ່າແຕ່ແຮມ ແຮມ ແຮມວ່າ ໂອ້ ມັນຈະໄຂມັນນະ. ຕຸ້ຍພີດີງາມເພິ່ນວ່າ. ເຂົາຈະເອີ້ນວ່າໄທບ້ານເນາະ ຄືໜ້າຂອງສົ້ມຕຳຂອງເຮົາ. ເຈົ້າເດ້ແມ່. ປາແດກອ້າວ ປາແດກຊຽງຂອງ ຜະລິດເອງເດີ ຜະລິດເອງຈາກປາຄຳນາບວມ. ກູນີ້ແຫຼະ ກູຕົ້ມນີ້ແຫຼະ. See you again. ວິທີການເອົາໝາກຫຸ່ງລົງເນາະ. ມັນເຫ່ຍໝົດເລີຍຈ້ະ. ເຊຟກະທະລົງ ຄົກແຕກ. ກູແມ່ນເອົາລົງແຄ່ຊອຍມາ. ເຄັມໜ້ອຍໜຶ່ງ. ໂອ້ຍ ເຄັມໜ້ອຍໜຶ່ງ. ບໍ່ຕ້ອງໃສ່ເກືອກໍໄດ້ເດີ. ໂອເຄ. ບໍ່ມີບ່ວງ. ເຮົາຕ້ອງ ໃຫ້ນາຄືເກົ່າ ໃຫ້ນາຄືເກົ່າ. ອັນນັ້ນບໍ່ກ້າກິນ. ແຊບ. ເອົາຕັດອອກ ເອົາບ່ວງມັນ ຈະປອດ. ບໍ່ ລະວັງນ້ອງເນາະ ກົວນ້ອງລົງເນາະ. ແຊບເນາະ ແຊບເນາະ. ນົມກູ. ປູ ປູຈະເອົາໄປຂຸດມັນຕົກນີ້. ນີ້ຄືກັບປູຄ່ະ. ເຄືອມະເຂືອໃຫ້ປູ. ເອົາວ່າພີ່ນ້ອງ ຕອນນີ້ເນາະ ສະມາຊິກທຸກຄົນກຳລັງກິນຕຳບັກຫຸ່ງຢ່າງເມົາມັນ ກຳລັງແຊບຊ້ອຍ. ຄລິບນີ້ກໍເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ. ຄລິບຫຍັງຢ່າລືມກົດໄລ ກົດໄລ ກົດແຊ ກົດຊັບສະໄຄຣບ ແລະ ກົດກະດິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເດີ. ບາຍບາຍ.